ລ້ວຮ້ານເຮົາຂາຍອຸປະກອນການຮຽນເດີ ມີຄົບທຸກຢ່າງເລີຍ. ມີຫຼາຍຢ່າງ ມີທັງບິກ ສໍ ໄມ້ບັນທັດ ປຶ້ມ ຄົບທຸກຢ່າງໃນເຄື່ອງອຸປະກອນການຮຽນ. ສະບາຍດີ, ຂ້າພະເຈົ້າ ພົນທຳ ວິຊາປາ ເປັນພະຍາກອນປະຈຳສຳນັກຂ່າວເສດຖະກິດການຄ້າ. ມື້ນີ້ເຮົາມາຢູ່ໃນງານຕ້ອນຮັບມື້ເປີດສົກຮຽນໃໝ່, ເຊິ່ງໃນງານນີ້ກໍຈະມີບູດຂາຍສິນຄ້າຫຼາກຫຼາຍປະເພດກ່ຽວກັບການສຶກສາເນາະ, ເຊິ່ງໃນງານຈະມີຫຍັງແດ່ນັ້ນ ໄປເບິ່ງນຳກັນເລີຍ. ໂດຍ ແມ່ຄ້າເອງກໍມີຊື່ວ່າສົ້ມເນາະ ເປັນເຈົ້າຂອງຮ້ານໄຮໂຊ. ມື້ນີ້ເຮົາກໍມີສິນຄ້າກໍຄືເປັນເກີບ ແລ້ວກໍມີກະເປົານັກຮຽນ ທີ່ວ່າມື້ນີ້ເຮົາມາປ່ອຍຂາຍລາຄາອຸ່ນໃຈ. ໂດຍ ມື້ນີ້ນີ້ຖືວ່າຂາຍດີບໍ່? ແມ່ນ ກໍຖືວ່າພໍສົມຄວນ ເພາະວ່າກໍເລີ່ມມີຄົນມາແລ້ວ. ມີເດັກນ້ອຍມາຊື້ຫຼາຍ? ແມ່ນ ສ່ວນຫຼາຍກໍແມ່ນເດັກນ້ອຍຊັ້ນປະຖົມ ມານຳພໍ່ນຳແມ່. ໂດຍ ໂດຍ ຮູ້ສຶກແນວໃດກັບງານນີ້ແດ່ ທີ່ໄດ້ເປັນສ່ວນໜຶ່ງໃນການຊ່ວຍໃຫ້ນ້ອງໆນັກຮຽນໄດ້ກຽມພ້ອມກັບປີສົກຮຽນໃໝ່? ຮູ້ສຶກວ່າດີໃຈໄດ໋ ທີ່ວ່າໄດ້ມາປ່ອຍເຄື່ອງລາຄາບໍ່ແພງ ວ່າຊິລາຄາຖືກ ແລ້ວກະທຸກຄົນສາມາດເຂົ້າເຖິງໄດ້ ໃຫ້ທຸກຄົນສາມາດໄດ້ໃຊ້ເຄື່ອງທີ່ດີ ລາຄາດີ ວ່າຊີ້ຊະ. ແລ້ວຮ້ານເຮົາຂາຍອຸປະກອນການຮຽນເດີ ມີຄົບທຸກຢ່າງເລີຍ. ແມ່ນ ຮ້ານລັດຕະນາເດີ ສວນ 23 ສິງຫາເດີ. ມີຫຼາຍຢ່າງ ມີທັງບິກ ສໍ ໄມ້ບັນທັດ ປຶ້ມ ຄົບທຸກຢ່າງໃນເຄື່ອງອຸປະກອນການຮຽນ. ແມ່ນ ມື້ນີ້ນີ້ຖືວ່າຂາຍດີບໍ່ແມ່ຄ້າ? ໂດຍ ຂາຍດີເລີຍ ແລ້ວກໍມ່ວນນຳ. ແມ່ນ ມີລູກຄ້າໜ້າຮັກຫຼາຍຄົນແຮງທີ່ເຂົ້າມາ. ໂດຍ ອ້າຍນີ້ມາງານນີ້ນີ້ ພາລູກໆມາຊື້ເຄື່ອງຊື້ຂອງ ພ້ອມແບບເປີດສົກຮຽນໃໝ່ບໍ່? ແມ່ນແຫຼະ ພາມາຊື້ເຄື່ອງເປີດສົກຮຽນໃໝ່. ກຽມ ວາງແຜນມາຊື້ຫຍັງແດ່ນີ້? ຊື້ປຶ້ມ ຊື້ສໍ ຊື້ບິກເນາະ ຕາມທົ່ວໄປ. ໂດຍ ຫາກໍມາຮອດບໍ່? ແມ່ນແຫຼະ ຫາກໍມາຮອດ ຫາກໍເລາະ ຫາກໍເລາະ ເລີ່ມເລາະ ແມ່ນແຫຼະ. ຄິດແນວໃດກັບບັນຍາກາດຂອງງານເຮົາແດ່? ກໍດີເນາະ ເພິ່ນສົ່ງເສີມ ລັດຖະບານເຮົາສົ່ງເສີມ ມີການຫຼຸດລາຄາສິນຄ້າຈາກຕ່ຳກວ່າທ້ອງຕະຫຼາດແດ່ ເພື່ອມານີ້ກໍເປັນການດີເຈົ້າ. ອໍ ຖືວ່າຄຸ້ມເລີຍເນາະອ້າຍເນາະ. ແມ່ນ ກໍພໍຄຸ້ມ. ສິນຄ້າເຮົາຈະມີຫຼັກຕົ້ນໆ ກໍຄືແຟັບ ເຈ້ຍ ແລ້ວກະປະເພດພວກໝີ່ເນາະເຈົ້າ ມີຫຼາຍລົດຊາດເດີເຈົ້າ. ໂອ້ ມາໃນງານນີ້ແມ່ນຖືວ່າຄຸ້ມສຸດຄຸ້ມເນາະ ແຟັບກະເອົາມາໃນງານ ໃນນາມບໍລິສັດ 5 ກິໂລກໍມີແຕ່ 120,000 ກີບ, 3,100 ກະແມ່ນລາຄາຢູ່ 70,000 ກີບ, ສ່ວນໝີ່ເອງກະເປັນຈັກກ່ອງ ກ່ອງໜຶ່ງແກັດໜຶ່ງກະມີແຕ່ 160,000 ເນາະ. ມີຫຼາຍລົດຊາດ ນີ້ກະຄື 10,000 ກີບເດີເຈົ້າ ລາຄາຖືກເດີເຈົ້າ. ມາເດີ ມາເອົາສິນຄ້າຖືກ ລາຄາຖືກ ຍັງມີອີກມື້ອື່ນເດີເຈົ້າ. ໂດຍ ມື້ນີ້ນີ້ຂາຍດີບໍ່ເຈົ້າ? ໂອ້ ມື້ນີ້ຂາຍດີເລີຍເຈົ້າ ເພາະວ່າມັນເປັນງານວາງສະແດງໃຫ້ກ່ຽວກັບປະເພດພວກເຄື່ອງຖືກ ເວລາເປີດສົກຮຽນໃໝ່ ແລ້ວກໍເອົາສິນຄ້າທີ່ຖືກມາທົດແທນ ທີ່ແບບວ່າໃຫ້ລູກຄ້າທີ່ເຄີຍຊື້ແພງອີ່ຫຍັງເນາະ. ງານກັບຄືນສູ່ໂຮງຮຽນຄັ້ງນີ້ຈັດຂຶ້ນໂດຍກົມການຄ້າພາຍໃນ ຮ່ວມກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ. ການຈັດງານໃນຄັ້ງນີ້ມີຈຸດປະສົງເພື່ອຊ່ວຍແບ່ງເບົາຄ່າໃຊ້ຈ່າຍໃຫ້ແກ່ຄອບຄົວລາຍຮັບຕ່ຳຫາປານກາງ ໂດຍສະໜອງອຸປະກອນການຮຽນ, ເຄື່ອງແບບການຮຽນ ແລະ ສິນຄ້າອຸປະໂພກບໍລິໂພກທີ່ມີຄຸນນະພາບໃນລາຄາເປັນທຳ. ພ້ອມກັນນັ້ນ, ຍັງເປັນການສ້າງຄວາມສົມດຸນລະຫວ່າງອຸປະສົງອຸປະທານ ແລະ ຫຼຸດຜ່ອນບັນຫາການຂາດແຄນສິນຄ້າ ເພື່ອໃຫ້ປະຊາຊົນສາມາດຈັບຈ່າຍຊື້ສິນຄ້າທີ່ຈຳເປັນສຳລັບການກຽມພ້ອມເຂົ້າສູ່ສົກຮຽນໃໝ່ໄດ້ໃນລາຄາທີ່ເໝາະສົມ. ໂດຍຈັດເປັນເວລາ 2 ວັນ, ຕັ້ງແຕ່ວັນທີ 14 ຫາ 15 ສິງຫາ, ເວລາ 9 ໂມງເຊົ້າ ຫາ 19 ໂມງ ທີ່ປະຕູໄຊ ນະຄອນຫຼວງວຽງຈັນ, ພາຍໃຕ້ໂຄງການລາຄາອຸ່ນໃຈ. ຊັມເມີນີ້ບໍ່ຈົບງ່າຍໆ ຈະໂມເມັນໃດກໍໄປຕໍ່ໄດ້. ລຸກແລ້ວກໍອອກໄປ ເວລາໄມ່ລໍໃຄ ເປີດຄວາມซ่າ ซ่າໄດ້ອີກ ລຸກແລ້ວກໍອອກໄປ ບອກວ່າซ่າໄດ້ອີກ ເອົາອີກໄໝ? ເປັບຊີ ຊັມເມີນີ້ ซ่າບໍ່ມີຈົບ.